ານນ້ຳຖ້ວມຢູ່ທີ່ປະເທດຈີນ ນັ້ນກໍຄືມົນທົນກຸຍໂຈ ມາຮອດມື້ນີ້ ວັນນີ້ ຖືວ່ານ້ຳລົດລົງແລ້ວ. ລັດຖະບານ ສປປ ຈີນ ໄດ້ທຸ່ມງົບເກືອບ 1000 ລ້ານບາດ ເພື່ອເຂົ້າມາຢຽວຢາ ຊ່ວຍເຫຼືອໃນເບື້ອງຕົ້ນແກ່ຜູ້ປະສົບໄພ. ນີ້ຈະມີທີມງານຕ່າງໆເຂົ້າມາຊ່ວຍເຫຼືອ ລວມທັງເຂົ້າສານອາຫານແຫ້ງ, ເສື້ອຜ້າຂອງໃຊ້, ອຸປະກອນຕ່າງໆທີ່ຈຳເປັນໃນຊີວິດປະຈຳວັນຂອງຜູ້ປະສົບໄພ. ສັງເກດເຫັນວ່າຈະມີຫຼາຍທີມງານເຂົ້າມາຊ່ອຍໄດ໋ພີ່ນ້ອງເອີຍ. ມັນຈະມີທັງພາກລັດ ແລະ ເອກະຊົນ ແລ້ວກະບັນດານັກທຸລະກິດ ແລ້ວກະຫົວໜ່ວຍຕ່າງໆ ເຫັນບໍ່? ອັນນີ້ຊາວບ້ານ ອັນນີ້ຈະຊ່ວຍກັນ. ເຮົາຈະສັງເກດເຫັນວ່າປະເທດຈີນ ຄົນຈີນມັກຊ່ວຍເຫຼືອກັນເປັນອັນດັບໜຶ່ງເລີຍເດ້. ອັນນີ້ທະຫານນີ້ ທະຫານຈີນຈະເຂົ້າມາຊ່ວຍອະນາໄມ ເກັບກວາດ ທຳຄວາມສະອາດພື້ນທີ່. ມັນຈະມີແຕ່ຂີ້ຕົມຂີ້ໂຄນ ຮູ້ສຶກວ່າຫຼາຍແຮງເດ້ ທະຫານຈີນຫຼາຍແຮງ. ມັນຈະມີຫຼາຍຄະນະເລີຍເດ້. ມົນທົນກຸຍໂຈນີ້ມີຜູ້ອາໄສຢູ່ຫຼາຍແສນຄົນເນາະທຸກຄົນ. ເປັນມົນທົນທີ່ວ່າຢູ່ຕາມລ່ອງນ້ຳ ລ່ອງແມ່ນ້ຳ ນ້ຳຫຍັງວະ ນ້ຳຊີບໍ່ ຫຼືນ້ຳຫຍັງນະ ນ້ຳເຮືອງບໍ່? ພີ່ນ້ອງທ່ານໃດຮູ້ຈັກ ຊ່ອຍຄອມເມັນຢູ່ກ້ອງໃຕ້ຄລິບເດີພີ່ນ້ອງເດີ. ອັນນີ້ຫ້າງ ອັນນີ້ຫ້າງສັບພະສິນຄ້າ ທີ່ວ່ານ້ຳໄຫຼທະລັກ. ມີແຕ່ຂີ້ຕົມຂີ້ໂຄນທຸກຄົນເອີຍ. ອໍ ໂທ້ນະ ຕົວນີ້ມັນເປັນຕຶກສອງສາມຊັ້ນ ສີ່ຊັ້ນພຸ້ນຕິ ປະມານນັ້ນເດ້. ອັນນີ້ຄືລົດດັບເພີງ ລົດອັນນະ ນ້ຳເຂົ້າມາສີດມາລ້າງ ທຳຄວາມສະອາດ. ທະຫານຈີນວິ່ງເລີຍ. ອັນນີ້ສະພາບຕອນນ້ຳ ອັນນັ້ນນີ້ ໂອ້ ໂອ້ ທະຫານຈີນມາຫຼາຍແທ້. ອັນນີ້ໜ່ວຍງານກູ້ໄພມາຊ່ວຍອະນາໄມທຳຄວາມສະອາດ. ມີລາຍງານວ່າເສຍຊີວິດຫົກຄົນໄດ໋ທຸກຄົນ ເສຍຊີວິດຫົກຄົນ ແລ້ວກະບາດເຈັບກະຈຳນວນເລັກນ້ອຍ. ອັນນີ້ຂະບວນລົດເຄື່ອງຂອງບໍລິຈາກຊ່ວຍເຫຼືອຈາກພາກລັດ ແລະ ເອກະຊົນ, ຫ້າງຮ້ານນັກທຸລະກິດ ແລະ ຊາວບ້ານທີ່ຊ່ວຍເຫຼືອກັນ. ເຫັນບໍ່? ຈະສັງເກດເຫັນໄດ້ວ່າຈີນນີ້ເຂົາປຸ້ມລຸມກັນເນາະ ຊ່ວຍເຫຼືອກັນອີ່ຫຼີລາວ ເອົາແທ້ເອົາວ່າເລີຍ ມີຄວາມສາມັກຄີໜັກແໜ້ນຂະໜາດເລີຍ. ໂອ້ ທຳຄວາມສະອາດ. ໂອ້ ເຂົາດັນຂີ້ໂຄນນີ້ອອກ ຫຼັງນ້ຳລົດ ມັນກໍຈະເປັນສະພາບແບບນີ້ເດ້. ລັດຖະບານທຸ່ມງົບໃສ່ຫຼາຍແສນ ຫຼາຍຮ້ອຍລ້ານຢວນ ເກືອບປະມານ 1000 ລ້ານບາດນີ້ແຫຼະ. ການຊ່ວຍເຫຼືອເຂົ້າມາເຖິງພື້ນທີ່ລຽບຮ້ອຍ. ຫຼັງຈາກນ້ຳລົດ ອັນນີ້ຈະເປັນຊາວບ້ານນີ້ມາຊ່ວຍແຈກ ຊາວບ້ານມາຊ່ວຍແຈກອາຫານຫຍັງຕ່າງໆ ແຈກຂອງໃຊ້ທີ່ຈຳເປັນໃນຊີວິດປະຈຳວັນ. ມີທີມງານແມ່ບ້ານແມ່ຄົວ ຈະຊ່ວຍເຮັດອາຫານ ປຸງອາຫານ ເພື່ອສົ່ງໃຫ້ຜູ້ປະສົບໄພອັນນີ້. ຈະຮູ້ສຶກວ່າຫຼາຍແຮງນະ ກຳລັງຕຽມອາຫານ ແພັກອາຫານ ເພື່ອສົ່ງເຂົ້າພື້ນທີ່ທີ່ໄດ້ຮັບຜົນກະທົບຈາກໄພພິບັດ. ອັນນີ້ຈະຮູ້ສຶກວ່າເປັນນັກທຸລະກິດເນາະນີ້. ນັກທຸລະກິດທີ່ຊ່ວຍເຫຼືອເຂົ້າມານະ. ໝຸນອຸ້ຍໆ ພຸ້ນນະ ລົດ ເປັນຕາເສຍດາຍເນາະ ມີລົດໄຟຟ້າ ລົດ EV ລົດຫຍັງກອງກັນເລີຍ. ຕອນນີ້ສະພາບຕອນນ້ຳຍັງຂັງ ນ້ຳຍັງຖ້ວມເດີຕອນນີ້ ຊ່ວງວັນທີ 26 27. ອັນນີ້ເຂື່ອນໄຟຟ້າທີ່ໃຫຍ່ທີ່ສຸດໃນປະເທດຈີນແລ້ວທຸກຄົນເອີຍ. ມັນສາມາດຜະລິດກະແສໄຟຟ້າໄດ້ຫຼາຍທີ່ສຸດ ແລະ ມີຄວາມສູງ 239 ແມັດ. ຕາມແຫຼ່ງຂ່າວລາຍງານວ່າ ຖ້າມັນປ່ອຍນ້ຳອອກມາປະມານ 6 ນາທີ ມັນສາມາດເຮັດໃຫ້ເດີ່ນຟຸດບອນເຕັມພາຍໃນ 6 ນາທີ. ຢູ່ໃນລະຫວ່າງສອງເທືອກເຂົາ. ຄືວ່າຄລິບຕອນນີ້ ຕອນທີ່ວ່ານ້ຳບໍ່ທັນໄດ້ລົດເດີພີ່ນ້ອງເດີ ຕອນນ້ຳກຳລັງໄຫຼທະລັກເຂົ້ານີ້. ໂອ້ໂຫ ມັນແຮງຂະໜາດເນາະ ລົດເກັງຄັນນີ້. ໂອ້ ຈົມໄດ້ຈົມດີເລີຍ. ໂອ້ ໂອ້ ເຈື່ອນເລີຍນີ້. ຢູ່ບ່ອນນີ້ຄ້າຍໆກັບເຂົາຊິເຮັດເຂື່ອນ ຄ້າຍໆກັບເຮັດເຂື່ອນໄຟຟ້ານີ້ແຫຼະ. ແລ້ວມັນ ນ້ຳໄຫຼທະລັກມາແຮງ ແລ້ວມັນພັງລົງໄປເລີຍ. ໂອ້ ລົດນີ້ວິ່ງບໍ່ປິດເອົາປະຕູເລີຍ. ອັນນີ້ສະພາບຕອນນ້ຳບໍ່ທັນໄດ້ຖ້ວມນີ້ ມົນທົນກຸຍໂຈຕອນນ້ຳບໍ່ທັນໄດ້ຖ້ວມ. ມັນກໍມີຫຼາຍອຳເພີເດ້ທຸກຄົນເດ້ ແຕ່ວ່າບໍ່ໄດ້ເວົ້າໄປວ່າມີອຳເພີໃດແດ່ເນາະ ແຕ່ວ່າຈະເວົ້າກວມລວມມົນທົນເລີຍ ເພາະມັນຖ້ວມເປັນມົນທົນນີ້ເລີຍ. ຮູ້ສຶກວ່າມັນຈະເລີນແຮງເນາະແຖວນີ້. ມົນທົນນີ້ຈະຕັ້ງຢູ່ຕາມລິມແມ່ນ້ຳ ອັນນີ້ແມ່ນ້ຳຫຍັງ ແມ່ນ້ຳເຫືອງບໍ່ ຫຼືແມ່ນ້ຳຈຽງຊີ ພີ່ນ້ອງ. ຊ່ອຍຄອມເມັນຢູ່ກ້ອງໃຕ້ຄລິບເດີພີ່ນ້ອງເດີ. ໂອ້ ຕອນນີ້ຖືວ່ານ້ຳນີ້ໄຫຼທະລັກເຂົ້າມາລຽບຮ້ອຍແລ້ວນີ້ ເຕັມເລີຍ. ບ້ານເຂົານີ້ແອອັດເນາະ ແຕ່ຮູ້ສຶກວ່າຕຶກນີ້ຫຼາຍຊັ້ນແຮງ ຕຶກຫຼາຍຊັ້ນອີ່ຫຼີຕຶກນີ້. ເປັນມົນທົນທີ່ຢູ່ລະຫວ່າງກາງຫຸບເຂົາເລີຍເດ້ ສັງເກດ ແລ້ວກໍລິມແມ່ນ້ຳ ມີແມ່ນ້ຳໄຫຼຜ່າໃຈກາງຂອງຫຸບເຂົາ ແລ້ວກໍມົນທົນນີ້ກໍພາກັນສ້າງບ້ານສ້າງເມືອງ ຢູ່ລຽບຕາມແມ່ນ້ຳອັນນີ້ ແລ້ວກໍຢູ່ລະຫວ່າງກາງເທືອກເຂົາ ຫຸບເຂົາ. ອັນນີ້ພາບການຊ່ວຍເຫຼືອຜູ້ປະສົບໄພທີ່ຕິດຢູ່ໃນລົດກະບະນີ້. ບ້ານເມືອງເຂົາຕັ້ງໃສ່ຕາມມົນທົນ ເພື່ອຢູ່ໃນຫຸບເຂົາເນາະ ເວລາຝົນຕົກມາແລ້ວ ນ້ຳມັນຖ້ວມໄວບາດນີ້. ເບິ່ງທ່າຊິໜັກ ເຫັນບໍ່? ນ້ຳນີ້ມັນໄຫຼເຂົ້າທຸກຊອກທຸກມຸມເລີຍ. ອັນນີ້ຢູ່ຫູໜານ ອັນນີ້ ຕົວນີ້ຢູ່ຫູໜານ ຢູ່ເມືອງຫູໜານ. ແຕ່ວ່າຕົວນີ້ນີ້ມັນເປັນຄລິບກ່ອນໜ້ານີ້ຈັກໜ້ອຍເນາະ ຊ່ວງວັນທີ 25 ນີ້ແຫຼະ ປະມານນັ້ນ. ຕົວນີ້ເປັນມົນທົນກຸຍໂຈ ຕົວນີ້. ໂອ້ໂທ້ ສັງເກດວ່ານ້ຳມັນໄຫຼເຂົ້າທຸກຊອກທຸກມຸມເລີຍ. ໃຄແຕ່ມັນເປັນຕຶກຫຼາຍຊັ້ນເນາະ ຜູ້ທີ່ອາໄສຢູ່ເບື້ອງເທິງນີ້ ຂ້າງບົນນີ້ກໍຊິບໍ່ໄດ້ລຳບາກປານໃດ. ແຕ່ວ່າລົດນີ້ແຫຼະ ລົດລາ ລົດຍົນນີ້ ທີ່ຈອດຢູ່ຂ້າງລຸ່ມ ຂ້າງລ່າງນີ້ ຊິຮັບຜົນກະທົບເລີຍ. ນ້ຳມັນວ່າໄວເດ້ທຸກຄົນເດ້ ສັງເກດເຫັນ ມີຜູ້ເຫັນເຫດການແລ້ວເຂົາບັນທຶກພາບໄວ້ນີ້ ຕອນນ້ຳກຳລັງໄຫຼທະລັກເຂົ້າມານີ້ ມັນໄຫຼເຂົ້າມາບຶດດຽວນີ້. ຜູ້ທີ່ຖ່າຍຄລິບໄວ້ນີ້ ເຂົາຢູ່ຊັ້ນບົນ ຊັ້ນສູງສຸດຂອງຕຶກ. ເຫັນບໍ່ ນ້ຳມັນໄຫຼມາບຶດດຽວ. ອັນນີ້ຖືວ່າຂ້ອຍໄດ້ຕັດຄລິບອອກໄປ ມັນເປັນຊັອດໆໜ້ອຍດຽວໜຶ່ງນະ. ປະມານ 10 ນາທີແຫຼະ ທີ່ນ້ຳໄຫຼທະລັກເຂົ້າມາສ່ຳນີ້ນະ. ຂະໜາດລົດເກັງສີບົວ ມັນຍັງອອກບໍ່ທັນເລີຍ. ນີ້ລົດເກັງສີບົວນີ້ ເມື່ອກີ້ນີ້ເຫັນສະຕາດຕຽມຊິອອກ ແຕ່ວ່າອອກບໍ່ທັນຊ້ຳ. ຕົວນີ້ພາບການຊ່ວຍເຫຼືອຜູ້ທີ່ຕິດຢູ່ໃນລົດນະນີ້. ມັນຈະມີສາມຄົນຢູ່ໃນລົດນີ້ພີ່ນ້ອງ. ດຽວມາລຸ້ນນຳກັນເນາະ. ໂອ້ ເຂົາພະຍາຍາມທຸບປະທຸນມັນເນາະ ລົດເກັງຄັນນີ້. ແຕ່ວ່າທຸບຍາກເນາະ ແໜ້ນໜາຂະໜາດນີ້. ລົດຈີນກໍ ມັນກໍທົນໄດ້ ລົດຈີນກໍໄດ້ພີ່ນ້ອງເອີຍນີ້. ໂອ້ ສອງຄົນນີ້ພະຍາຍາມທຸບປະທຸນມັນ ແຕ່ວ່າຮູ້ສຶກວ່າຍັງທຸບບໍ່ທັນໄດ້. ມີຫຼາຍຄົນກໍລອຍນ້ຳໄປໃສ່ ວ່າຍນ້ຳໄປຊ່ວຍ. ລຸ້ນນຳກັນວ່າຊິຊ່ວຍໄດ້ແບບໃດນີ້. ໂອ້ ພໍແຮງແລ້ວຜູ້ຢູ່ໃນນີ້. ແຕ່ວ່າຝອຍປັດນ້ຳຝົນລົດນີ້ຍັງທຳງານຢູ່ເດ້ ແວບໆ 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 ນີ້. ໂອ້ ເຂົາເອົາຄ້ອນທຸບ ທຸບກະຈົກ. ຄືທຸບຍາກເນາະ ແໜ້ນໜາຂະໜາດ. ລົດຈີນທີ່ແມ່ນ ມັນກະທຸບຍາກເນາະ ທີ່ແມ່ນລຸ້ນດີນີ້ ຍີ່ຫໍ້ດີເດ້ນີ້. ນີ້ເອົາເດັກນ້ອຍອອກກ່ອນລະ ໜຶ່ງຄົນ ສອງຄົນ. ໂອ້ ອັນນີ້ຕົວເລັກ ຍັງຜູ້ໃຫຍ່ຢູ່ນີ້ ຍັງຜູ້ໃຫຍ່ບໍ່ທັນໄດ້ອອກ. ອ້າວ ໂທ້ ຝົນຍັງຕົກໜັກເລີຍເດ້ນີ້ ຊ່ວງນີ້ນະ. ທັງຝົນທັງລົມ ສັງເກດເບິ່ງວ່າ ຕອນນີ້ຖືວ່າຕອນພາຍຸກຳລັງເຂົ້າແລ້ວຕອນນີ້ນະ. ພຸ້ນນະ ທຸກຄົນສັງເກດເບິ່ງແມ່ນ ກະແສລົມມັນພັດເອົາ ເປັນ ນ້ຳຈະເປັນຟອງເປັນຟອງເລີຍ ບວກກັບນ້ຳຝົນ. ຜູ້ຍິງສອງຄົນກໍຊິແມ່ນລູກເນາະ ຖືວ່າປອດໄພອອກມາສຳເລັດ. ແຕ່ວ່າລົດນີ້ໜ້າຈະ ໂອ້ ຊິໄດ້ສ້ອມຫຼາຍຢູ່. ຕົວນີ້ນີ້ບ່ອນອັນນັ້ນ ຊົມວິວນ້ຳຕົກຂອງຈີນນະ. ອໍ ຢູ່ຈຸສະພານແລ້ວຕົວນີ້. ອັນນີ້ສະພານຍຸບ ເອີຍ ຖະໜົນຍຸບນີ້ ລົດສອງຄັນໄດ້ຕົກຢູ່ນີ້. ໂອ້ ເສຍດາຍບ້ານຫຼັງນີ້ເດ້. ບຸ້ມ ຫຼັງນີ້ອີກ ຫຸ້ມ ໂອ້ຍ ໄປເລີຍ. ຕົວນີ້ດິນສະໄລຕົວນີ້. ໂອ້ ສອງ ຕົວນີ້ກໍສະໄລອີກ. ດິນສະໄລຢູ່ແຄມແມ່ນ້ຳ. ຕົວນີ້ລົດແມັກໂຄນີ້ ແປກທີ່ວ່າລົດແມັກໂຄຄືວ່າບັກໜັກໆ ຄືປິວເສີຍເນາະ. ໂອ້ ພິກຄວ່ຳແລ້ວຄັນນີ້ ນ້ຳພັດແຮງຂະໜາດນີ້. ເປັນນ້ຳແມ່ນ້ຳ ອັນນັ້ນ ມັນໄຫຼລົງມາແຕ່ເທືອກເຂົາ ແຕ່ດອຍ. ນ້ຳບໍ່ໃຫຍ່ປານໃດ ແຕ່ວ່າໄຫຼຊ່ຽວຂະໜາດເລີຍ ໄຫຼຊ່ຽວ ໄຫຼແຮງ ໄຫຼຖັ່ງ. ນ້ຳນີ້ຄ້າຍໆກັບເຂື່ອນແຕກ ເຂື່ອນຫຍັງເນາະ. ອັນນີ້ຢູ່ກຳປູເຈຍເດີພີ່ນ້ອງເດີ ອັນນີ້ເດີ ເຫດການຊ່ວງວັນທີ 25 ເດືອນພຶດສະພາ ປີ 2025 ນີ້ລະ. ຝົນຕົກໜັກຊ່ວງນັ້ນ ເຮັດໃຫ້ນ້ຳຖ້ວມ. ເຫດການເກີດຕອນເດືອນພຶດສະພາຕົວນີ້ ກຳປູເຈຍ. ຕົວນີ້ມີຄລິບຄົນຕົກນ້ຳ ອັນນີ້ຢູ່ແຖວປາກິສະຖານ ແຖວ ບໍ່ແມ່ນປາກິສະຖານ ຈັກແມ່ນປະເທດຫຍັງລະ. ອັນນີ້ນີ້ ໂອ້ ນ້ຳປ່າໄຫຼທະລັກລົງມາແຕ່ດອຍ. ບ້ານອັນນີ້ ໝູ່ບ້ານອັນນີ້ກໍຕັ້ງຢູ່ຕາມລ່ອງແມ່ນ້ຳ ອັນນີ້ ຕາມເທືອກເຂົາ ເທືອກເຂົາ ຫຸບເຂົາ ແມ່ນເຂົາປົບຂຶ້ນມາຢູ່ອັນນີ້ ໜີຂຶ້ນມາຢູ່ອັນນັ້ນ ວັງໂນນ ວັງຄ້ອຍນີ້. ເອົາ ອັນນີ້ລຸຍມາ ລົດຈິບຄັນນີ້. ອັນນີ້ຢູ່ທາງປາກິສຖານທາງນັ້ນແຫຼະ ອັນນີ້. ແລນຄຣູເຊີໃໝ່ຄັນທີສອງ ເປັນຖະໜົນລຽບຕາມຕີນຜາ ຕາມໜ້າຜາ ຕົວນ້ຳນີ້ຂຶ້ນລັດນະ. ລອດ ໂອ້ຍ ໂອ້ ເຂົາແຕ່ງຈະມູກມັນສູງ. ອັນນີ້ຢູ່ຝຣັ່ງເສດ ວັນທີ 25 ມິຖຸນາ. ຝຣັ່ງເສດ ຝຣັ່ງເສດກໍເຈີໜັກຄືກັນເນາະ. ໂຕນີ້ຢູ່ປາກິສຖານເດີພີ່ນ້ອງເດີ ໂຕນີ້ເດີ ເຫດການເມື່ອສອງສາມວັນກ່ອນນະ ກ່ອນໜ້ານີ້ທີ່ຜ່ານມາ. ປິດທ້າຍຄລິບຢູ່ທີ່ເຫດການໄພພິບັດທາງທຳມະຊາດຂອງປະເທດກຳປູເຈຍອີກຄັ້ງໜຶ່ງທຸກຄົນເອີຍ. ສຳລັບວິດີໂອນີ້ກໍຊິໄດ້ສິ້ນສຸດພຽງເທົ່ານີ້ເດີ. ຝາກພີ່ນ້ອງທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກົດໄລ ກົດແຊ ກົດຕິດຕາມ ຄອມເມັນ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບໃນຄັ້ງຖັດໄປເນາະ. ມີເຫດການເກີດຂຶ້ນຢູ່ທີ່ໃດນັ້ນ ຈະມາອັບເດດອີກຄັ້ງໜຶ່ງເນາະ ກ່ຽວກັບໄພພິບັດທາງທຳມະຊາດ. ສຳລັບວິດີໂອນີ້ ກ່າວຄຳວ່າສະບາຍດີ ສະຫວັດດີເດີ.